ຮັລໂຫຼ ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມາພົບກັບນີນາ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເດີ. ປີໃໝ່ນີ້ຂໍໃຫ້ທຸກຄົນມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ພາກັນວາງແຜນແລ້ວບໍ່ວ່າຊິໄປທ່ຽວໃສ? ເຄົາດາວວັນທີ 31 ນີ້ໃກ້ຊິມາຮອດແລ້ວ. ນີນາແທ້ບໍ່ໄດ້ໄປໃສເນາະ ເພາະວ່າຈະໄດ້ເຮັດຫຍັງກິນຢູ່ຫ້ອງ ເຮັດປີ້ງເປັດ ເຮັດປີ້ງອີ່ຫຍັງຕ່າງໆ ກິນຢູ່ຫ້ອງນຳແມ່ ນຳນ້ອງ ນຳອ້າຍ ເທົ່ານີ້ເນາະ ບໍ່ໄດ້ໄປທ່ຽວໃສ. ທີແລກວ່າຢາກໄປສວດມົນຂ້າມປີ ແຕ່ວ່າແມ່ ຊວນແມ່ໄປນຳ ແຕ່ວ່າແມ່ນັ່ງດົນບໍ່ໄດ້ ກໍເລີຍວ່າບໍ່ໄດ້ໄປເນາະທຸກຄົນເນາະ. ແລ້ວກະເພາະວ່າໝໍຊິເບິດປີລະ ນີນາກໍເລີຍວ່າໄປຖອນແຂ້ວສາວ ຖິ້ມໄວ້ປີເກົ່າ ຂ້າມໄປປີໃໝ່ ໃຫ້ມີແຕ່ໂຊກແຕ່ລາບເນາະທຸກຄົນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເນາະ ມາອວຍພອນໃຫ້ຄົນແຕ່ເທົ່ານີ້ແຫຼະ. ໜ້າບໍ່ໄດ້ບວມເນາະ ຜ່າແຂ້ວມາໂຄງໜ້າຍັງປົກກະຕິຢູ່. ບາຍ.